ເຈົ້າກ້ານອນຄົນດຽວບໍ່? ເຮືອນຫຼັງນີ້ບໍ່ມີຄົນຢູ່ 12 ປີແລ້ວ. ສະບາຍດີ, ມື້ນີ້ຂ້ອຍຈະພາທຸກຄົນໄປຢາມບ້ານເກົ່າ. ມັນເປັນບ້ານເກີດຂອງຂ້ອຍເອງ, ເປັນໝູ່ບ້ານນ້ອຍໆ ຢູ່ກາງທົ່ງນາ. ມັນມີປະມານ 19 ຫຼັງຄາເຮືອນ ແລະ ເຮືອນຂອງຂ້ອຍແມ່ນຢູ່ຂອບສຸດຂອງໝູ່ບ້ານ. ຫຼາຍປີແລ້ວທີ່ຂ້ອຍບໍ່ໄດ້ມາບ້ານເກົ່າເລີຍ. ມື້ນີ້ມີໂອກາດກໍເລີຍຈະພາທຸກຄົນໄປເບິ່ງບັນຍາກາດພາຍໃນຕົວບ້ານວ່າຈະເປັນແນວໃດ ຫຼັງຈາກທີ່ບໍ່ໄດ້ກັບມາຫຼາຍປີ. ກະຄືທຸກຄົນເຫັນເລີຍ, ຕົວບ້ານແມ່ນເຮັດຈາກໄມ້ ແລະກະເກົ່າແດ່ຕາມການເວລາເນາະ. ຍ້ອນໄປຕອນ 10 ກວ່າປີ, ເຮືອນຫຼັງນີ້ແມ່ນເຮັດໄດ້ 3 ປີເນາະ. ຄອບຄົວຂອງຂ້ອຍກະມີເຫດຈຳເປັນທີ່ຕ້ອງໄດ້ຍ້າຍອອກຈາກເຮືອນຫຼັງນີ້ໄປຢູ່ບ່ອນໃໝ່, ກໍຄືໄປຢູ່ໃນເມືອງ. ເຮັດໃຫ້ຫຼັງຈາກນັ້ນກະບໍ່ມີໃຜທ່ຽວມາຢູ່ເນາະ, ແລ້ວກະບໍ່ຄ່ອຍມີຄົນມາແວ່ມາເບິ່ງແຍງອີ່ຫຍັງ. ບັນຍາກາດພາຍໃນບ້ານກະປະມານນີ້, ມັນວັງເວງແດ່ ຫຼອນແດ່, ກະມີລົມພັດມາກະເຢັນໆຕອນກາງເວັນເນາະ, ແຕ່ຖ້າເປັນຕອນກາງຄືນກະບອກຕາມຕົງວ່າບໍ່ກ້ານອນ. ເຫດຜົນຫຼັກໆກໍຄືວ່າມັນບໍ່ມີປະຕູ ແລ້ວກໍບໍ່ມີປ່ອງຢ້ຽມເນາະ, ມັນເປີດໂລ່ງເລີຍ, ລົມອີ່ຫຍັງພັດມາໄດ້ສະບາຍ. ແລ້ວກະບວກກັບໃນໝູ່ບ້ານນີ້ກໍມີຄວາມເຊື່ອສະເພາະຂອງເຂົາເຈົ້າເນາະ ທີ່ວ່າຍັງຄົງສືບທອດມາຮອດປັດຈຸບັນ, ກໍຄືວ່າເລື່ອງຄວາມເຊື່ອກ່ຽວກັບຜີ ເປັນຕົ້ນແມ່ນກ່ຽວກັບຜີບ້ານ, ຜີເຮືອນ, ຜີເມືອງ, ຜີປ່າ, ຜີດົງ, ແມ້ກະທັ່ງຜີກອງກອຍ, ຜີປອບ ແລະກະພິທີກຳຕ່າງໆ ກະຍັງມີໃຫ້ເຫັນຢູ່ຄືກັນ. ເຖິງແມ່ນວ່າຍຸກສະໄໝມັນຜ່ານໄປແລ້ວ, ແຕ່ຄວາມເຊື່ອ, ວິຖີຊີວິດ, ພິທີກຳຕ່າງໆ ກະຍັງຄົງຢູ່ມາຈົນເຖິງປັດຈຸບັນ.